ສູ້ທຸກຄົນເດີ ໃສ່ບາດນຳກັນເດີ ອະນຸໂມທະນາສາທຸພີ່ນ້ອງ. ຕອນສຸດທ້າຍ ອິຕິປິໂສ ແລ້ວຂ້ານ້ອຍຊິບອກເລີຍບັດນັ້ນເດີ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ວິປັດຕິປະຕິກະຫາຍະ ສັບພະສຳປັດຕິສິດທິຍາ ສັບພະທຸກຂະວິນາສາຍະ ປະລິດຕັງ ບຣູທະມັງຄະລັງ. ວິປັດຕິປະຕິກະຫາຍະ ສັບພະສຳປັດຕິສິດທິຍາ ສັບພະພະຍາວິນາສາຍະ ປະລິດຕັງ ບຣູທະມັງຄະລັງ. ວິປັດຕິປະຕິກະຫາຍະ ສັບພະສຳປັດຕິສິດທິຍາ ສັບພະໂລກາວິນາສາຍະ ປະລິດຕັງ ບຣູທະມັງຄະລັງ ສັກກະຈັງ ອາຣາທະນັງ ກະໂຣມະ. ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ອິຕິປິໂສ ພະຄະວາ ອະຣະຫັງ ສຳມາສຳພຸດໂທ ວິຊຊາຈະລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂຣ ປຸລິສະທຳມະສາລະຖິ ສັດທາເທວະມະນຸດສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈັດຕັງ ເວທິຕາໂພ ວິນຍູຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະທິທັງ ຈັດຕາລິ ປຸລິສາຍຸການິ ອັດຖະ ປຸລິສະປຸກຄະລາ ເອສາ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລີກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ນິມົນແມ່ຂາວເດີເດີ ນິມົນແມ່ຂາວ ຫຼັງຈາກນັ້ນກໍແມ່ນຍາພໍ່ຍາແມ່ເດີ. ທານາທິທຳມາວິທິນາ ຈິຕະວາ ມຸນິນໂທ ຕັນເຕຊະສາ ພະວະຕຸເຕ ຊະຍະມັງຄະລານິ ເອກະມະພິຍຸດຈິຕະສຳພະລາປິ ໂກລັມປະນາ ມາຄະມະຫັດຖະຍາ ຄັນທັນຕິ ສຸທັນຕາວິທິນາ ຈິຕະວາ ມຸນິນໂທ ຕັນເຕຊະສາ ພະວະຕຸເຕ ຊະຍະມັງຄະລານິ ນາລາຄິລິງ ກັດຕະວະລັງ ອະທິຄາຕະພຸດທັງ ດາວາກິຈາກະມັດສະນີວະ ຈຸດທາລຸນາຕັງ ເອຕັງ ພຸດເທກາວິທິນາ ຈິຕະວາ ມຸນິນໂທ ຕັນເຕຊະສາ ພະວະຕຸເຕ ຊະຍະມັງຄະລານິ ອຸດທິດຕະຄາຄະມະຕິຫັດຖະ ຈຸດທາລຸນາ ນຕຸ ຕັນເຕຊະສາ ພະວັນຕຸ ເຕ ຊະຍະມັງຄະລານິ. ສະວານະ ຄະທາ ມຸດຈະລານິ ວະທາມິ ນິຍາຈິນຈາຍະ ທຸດທະວະຈະນັງ ສະນະທາຍະ ມາ ເທ ຕັນເຕນະ ໂສ ມະ ວິທິນາ ຈິຕະວາ ມຸນິນໂທ ຕັນເຕຊະສາ ພະວັນຕຸ ເຕ ຊະຍະມັງຄະລານິ. ສັດຈັງ ວິຫາຍະ ມະຫິດສາ ຈັກກະວານະ ເກຕຸງ ວາທາທິໂລທິຕະມະນັງ ອະທິອັນທະພູຕັງ ປັນຍາປະທີປະຈະລິໂຕ ຈິຕະວາ ມຸນິນໂທ ຕັນເຕຊະສາ ພະວັນຕຸ ເຕ ຊະຍະມັງຄະລານິ. ໂທ ອານັນທະພຸດທະກັງ ວິພຸລັງ ມະເຫສິງ ພູເທຕະເທຕະພຸດທະເກນະ ສະມາປະຍັນໂຕ ອິທຸປະເທສະວິທິນາ ຈິຕະວາ ມຸນິນໂທ ຕັນເຕຊະສາ ພະວັນຕຸ ເຕ ຊະຍະມັງຄະລານິ. ປານະທິທິພຸດທະເກນະ ສຸທາຕະທັງ ພົມມາວິທູທິສຸທິເມທິປະກາທິດານັງ ຍານາຄະເທນາວິທິນາ ຈິຕະວາ ມຸນິນໂທ ຕັນເຕຊະສາ ພະວັນຕຸ ເຕ ຊະຍະມັງຄະລານິ. ທາວິພຸດທັດສະຍະມັງຄະລະອັດຖະກາຖາ ໂຍ ວາຈະໂນ ທິນະທິເວສະກະເຕ ວະທັນຕິ ເອຕະວາຈະເກ ຈາປິ ວິທານິ ຈຸປັດຕະວານິ ໂມຄັນໂຕ ທັນຕະນິກະມາຍະ ນະໂລ ສະທາໂນ ມະຫາກາລຸນິໂກ ນາໂຖ ຫິຕາຍະ ສັບພະປານິນັງ ປຸເຣຕວາ ປາລະມີ ສັບພະປັດໂຕ ສັມໂພທິມຸດຕະມາ. ພໍດີແມ່ມາໄດ້ໃສ່ບາດໜ້າສົບເນາະແມ່ເນາະ ມາໃສ່ບາດໜ້າສົບໃຫ້ໂອເລ່ເລີຍ. ຂະໜົມມາຕ້ອນເນາະ ໝັ້ນຂວັນຍືນເດີ ເຖົ້າໂອແນ່ນອນ ແນວນີ້ຍ່າງລົງກ່ອນ. ທຳບຸນຕັກບາດວັນສິນໃຫຍ່ ມື້ຫຼັກເດືອນ 8 ເບິດມື້ນີ້ ບໍ່ແມ່ນ ບໍ່ແມ່ນອະທິກະມາດ 8 2 ເດືອນ ເດືອນ 10 ແລ້ວໃດນີ້ ຍັງອີກບໍ່ເທົ່າໃດວັນ ກໍຊິໄດ້ທຳບຸນ ເຂົ້າສາກເຂົ້າປະດັບດິນແລ້ວໃດ ຂອງແມ່ ປີໜຶ່ງຄັ້ງດຽວ ທຳບຸນຫາບຸບພະກາລີ ແມ່ບິດາມານດາ ປູ່ຍ່າຕາຍາຍ ຄົນທີ່ເຮົາເຄົາລົບຮັກ ທີ່ລົ້ມຫາຍຕາຍຈາກ ເປັນສັນຕິປະເພນີ ເດືອນ 8 ເຂົ້າພັນສາ ເດືອນ 9 ເຂົ້າປະດັບດິນ ເດືອນ 10 ກໍເຂົ້າສະຫຼາກ ພໍ່ແມ່ອອກເດີ ແຫ່ງຍາມບຸນເຂົ້າສະຫຼາກ ທາງບ້ານອາດຕະມາ ມີການເທດໜັງສືໃບລານຕະຫຼອດທັງວັນ ໃຫ້ພໍ່ແມ່ອອກເອງ ປະດັບປະດາຕົກແຕ່ງເອຍ້ອມອາດຕະມາ ດອກບົວ ດອກການຄອງ ປັນກັນໜັງສືເທດ ຄູບາອາຈານແຕ່ກ່ອນ ພວກຂຽນ ຂຽນອ່ານຫຼາຍ ແຕ່ລະວັດແຕ່ລະວາ ອັນຜູ້ໃດບໍ່ໄດ້ບວດ ເພິ່ນຖືວ່າເປັນຄົນດີ ພໍ່ແມ່ອອກເອງ ແລະກໍບໍ່ໄດ້ເຂົ້າໂຮງຮຽນ ອ່ານໜັງສືບໍ່ໄດ້ ບ້ານເຮົານະ ແຕ່ສະໄໝນີ້ຫານັກບວດຍາກແລ້ວ ພໍ່ແມ່ອອກເລີຍ ບໍ່ຄືເກົ່າ ບວດແລ້ວກໍບໍ່ໄດ້ເທົ່າໃດພັນສາ ສິກຂານພັນອອກ ອັນນີ້ແຫຼະ ມັນປ່ຽນໄປ ຍຸກໄປສະໄໝມັນ ສ່ວນຄືນຫຼັງອາດຕະມາກໍຄິດຮອດຢູ່ໃດ໋ ສະໄໝເປັນເນນນ້ອຍ ສະໄໝນັ້ນພຽງບໍ່ເມື່ອຍ ຮຽນໜັງສືເປັນຊົ່ວໂມງກໍຊິໄດ້ ແຕ່ດຽວນີ້ບໍ່ຄືເກົ່າແລ້ວ ສາລະວັດເຈ້ຍລົງແລ້ວ ຫຼຸດລົງ ຫຼຸດລົງ ຂຽນກໍບໍ່ຢາກອອກ ເຮົາຈະເຫັນຮູບນີ້ ກໍຄືທ່ານໂອເລ່ເດີ ຜູ້ໃດບໍ່ທັນໄດ້ກິນໄດ້ທານນຳເພິ່ນ ກໍເຊີນເດີ ພໍ່ແມ່ອອກເອງ ອາຍຸຍັງເຖິງຂັ້ນ ອາຍຸ 53 ປີ ກໍໄດ້ລະສັງຂານໄປ ແລະ ສະນັ້ນ ທາງເຈົ້າພາບເຈົ້າສັດທາ ເປັນແມ່ ແລະກໍເປັນລູກຊາຍ ອ້າຍເອື້ອຍນ້ອງ ກໍໄດ້ມາເຮັດເວນບຸນກຸສົນຄົບພັນຢູ່ທີ່ວັດລາວພຸດທາລາມນີ້ແຫຼະ ເປັນການສະດວກສະບາຍ ໃຫ້ແກ່ພໍ່ອອກແມ່ອອກ. ສະນັ້ນອາດຕະມາກໍດີມົກດີໃຈໄດ້ບໍລິການຕ້ອນຮັບພໍ່ອອກແມ່ອອກ ເພາະມີໃນສະຖານທີ່ທຳບຸນໃຫ້ທານ ສະດວກສະບາຍຄົບງັນ ຈອດລົດຈອດລາງ ອັນໃດກໍສະດວກສະບາຍໄປໝົດ ພໍ່ແມ່ອອກເອີຍ. ອັນນີ້ກໍຍ້ອນຄວາມຮັກ ຄວາມສະໝານສາມັກຄີຮັກກັນນັ້ນແຫຼະ ເຮົາຈຶ່ງໄດ້ມີສະຖານທີ່ນີ້ແລ້ວ ເປັນທີ່ເພິ່ງໄດ້ຫຼາຍຢ່າງເດ້ ພໍ່ແມ່ອອກເອີຍ ແຕ່ທຸກປັດໄຈ ທີ່ສາທຸຊົນອອກຕົນຍາດໂຍມ ໄດ້ເສຍສະຫຼະ ໄດ້ມາບຳລຸງວັດວາພະພຸດທະສາສະໜາ. ພໍໄດ້ສູດ ໄປສູດຢູ່ບ່ອນໜຶ່ງ ເລີ່ມວັນທີ 19 19 20 21 ວັນທີ 22 ເປັນສົງການເດີ. ແມ່ນແຫຼະ ກໍດີ ບ່ອນຄົບງັນ ເພື່ອຄວາມສະດວກສະບາຍ ສຳລັບຜູ້ທີ່ຈະມາກິນມາທານ ເຕົ້າໂຮມກັນເດີ. ມັນຊິໄດ້ເລີ່ມແຕ່ວັນທີ 14 3 ໂມງເດີ 3 ໂມງ 3 5 ອາດຕະມາກໍຢູ່ຊາຍແປດເດີ. ມື້ນີ້ກໍໄດ້ມີຍາແມ່ແສງ ນາມສະກຸນຄືຊິແມ່ນວິໄລພອນຕິ ແມ່ແດງເນາະ ລູກຊາຍເປັນຊື່ວິໄລພອນ ທ່ານໂອເລ່ ລູກຊາຍ ຜົວແກ້ວ ຜົວແຫວນ ສຸດທີ່ຮັກ ລູກຊາຍຫຼ້າ ແຕ່ກໍມີຫຼ້າແມ່ຍິງຢູ່ ອັນນີ້ແມ່ນຫຼ້າຜູ້ຊາຍ ແມ່ນທ່ານໂອເລ ລະສັງຂານໄປ. ໃນສະນັ້ນຂໍອອກຕົນຍາດໂຍມ ໃຫ້ທີ່ຄຸ້ນເຄີຍຮັກແພງ ມື້ນີ້ກໍເປັນວັນທີ່ໃຫຍ່ ສົງເຄາະກັນ ອະນຸໂມທະນາ ແຜ່ບຸນກຸສົນ ຕາມຫຼັກຂອງພະພຸດທະສາສະໜາ ເພິ່ນວ່າຜູ້ໃດກໍຕາມ ມ້ຽນຊາກສົງສະການ ສັດເດຍລະສານ ກໍຍັງໄດ້ບຸນເດ້ ພໍ່ແມ່ອອກເລີຍ. ຜູ້ໃດກໍຕາມໄດ້ມ້ຽນຊາກສົງສະການ ຄົນຮັກກັນ ສະໜິດກັນກໍໄດ້ບຸນ ມ້ຽນຊາກສົງສະການພໍ່ແມ່ ໃຫ້ໄດ້ບໍລິວານເປັນແສນພຸ້ນນະ. ສະນັ້ນພວກເຮົາສົງເຄາະຊ່ວຍເຫຼືອເກື້ອກູນຊຶ່ງກັນແລະກັນ ເປັນເພື່ອນ ເປັນສະໜິດຕິດແທດກັນ ຖືວ່າເປັນການແບ່ງເບົາຄວາມໂສກເສົ້າເສຍໃຈ ທຸກຫຍັງກໍບໍ່ທໍ່ ກໍຮ້ອງວ່າລູກຕາຍເສຍ ເມຍຕາຍຈາກ ພໍ່ໄປບໍ່ກັບເດ້ ພໍ່ແມ່ເອີຍ. ນີ້ແຫຼະເພິ່ນວ່າໄປບໍ່ກັບ ຫຼັບບໍ່ຕື່ນ ພື້ນບໍ່ມີໜີບໍ່ພົ້ນ ທຸກຄົນກໍໄປບ່ອນດຽວ ຊີ້ແຫຼະ ພໍ່ແມ່ອອກເອີຍ. ແຕ່ຄົນເຮົາຮູ້ແຕ່ມື້ເກີດ ແຕ່ບໍ່ຮູ້ມື້ຈາກ. ສະນັ້ນຂໍໃຫ້ກຽມຕົວກ່ອນຕາຍ ກຽມກາຍກ່ອນແຕ່ງ ກຽມແປ້ງກ່ອນເດີນທາງ ພໍ່ແມ່ອອກເອີຍ. ຊີວິດອັນນ້ອຍນິດ ເພິ່ນວ່າ ເກີດແລ້ວກໍໄດ້ຮັບບົດຮຽນປ່ຽນແປງ ໝູນວຽນ ວຽນວ່າຍຕາຍເກີດຈັ່ງຊີ້ແຫຼະ. ໃຫ້ອາດຕະມານີ້ບອກຢູ່ຕະຫຼອດວ່າ ຍາມເຮົາຍັງນ້ອຍ ຄວາມຄະນອງຂຶ້ນໄວ ບາດຍ່າງກໍໄວ ບາດໄປກໍກ້າວ ເນື້ອໜັງໃສອ່ອນເປ້ຍ ສຽງເວົ້າກໍຊື່ນຫວານ ຢູ່ມາດົນນານໃດ ສັງຂານມັນຂອດຂ້ຽວ ເນື້ອໜັງຍ່ອນຫ່ຽວ ຫູຕາຊ້ຳສະໜວກພາ ຫຼຽວກໍພໍຂ້າງວ່າ ສາລາມັນເຂົາຕີ ມີແຕ່ທຸກອ້ອຍຕ້ອຍ ຄອຍຖ້າແຕ່ຊິຕາຍເທົ່ານັ້ນແຫຼະ ພໍ່ແມ່ເອີຍ. ສັງຂາລາມັນພາພາ ເພາະສົງສານໂລກບໍ່ທ່ຽງ ມັນຮຽງບຸນທີ່ໃຫ້ເຮົາເຖົ້າແກ່ຕາຍ ທຸກຊີວິດບໍ່ຄ້າຍ ບໍ່ໝັ້ນທ່ຽງຄົງທົນ ເປັນມະໂລນຕົນເອງ ກໍຈະເລີຍເລື້ອຍໆ ມັນບໍ່ເໝືອນເມືອງແກ້ວ ນີ້ແຫຼະທາງເພິ່ນກ່າວ ພໍ່ແມ່ເອີຍ. ສະນັ້ນ ພວກເຮົາຂໍຢ່າໄດ້ປະໝາດໃນຊີວິດ ນິດດຽວ ຊີວິດຂອງຄົນເຮົາກໍມີຂອບ